ສະບາຍດີທ່ານຜູ້ຊົມ ມາເດີ ມາກິນຕຳບັກຫຸ່ງນຳກັນມື້ນີ້ເນາະ. ຜັກຫຼາຍເນາະ ໝາກເຂືອເນາະ ເກັບໝາກເຂືອຢູ່ໃນສວນມາຕຳໃສ່ໝາກຫຸ່ງເນາະ ຕຳບັກຫຸ່ງໃສ່ໝາກເຂືອ ໝາກເຂືອເປາະ ແລ້ວກໍເອົາມາກັບນຳເນາະ. ຜັກກັບເຮົາກໍມີ ອັນນີ້ກໍເກັບຢູ່ສວນເນາະ ໃບກະທຽມເນາະ ຜັກຫອມປ້ອມເນາະ ຫຼືວ່າຜັກຊີເນາະ ແລ້ວກໍຜັກຂາວທອງເນາະ. ຜັກຂາວທອງນີ້ຊື້ເພິ່ນເນາະ ອັນນີ້ແມ່ນປູກເອົາ ປູກເອົາເນາະ. ນີ້ແມ່ນປູກເອງ ປູກເອງເນາະ ຊື້ເນາະ ປູກເອງເນາະ ປູກເອງ. ໂດຍ ຕຳບັກຫຸ່ງແຊບໆ ເຜັດໆ ແຊບໆ ເນາະ ກິນຍາມໜາວເນາະ ເຫື່ອແຕກເຫື່ອແຕນເນາະ. ມາເດີ ມາເດີ ກິນນຳກັນເດີ ແຊບໆ ນຳກັນເນາະ. ເອົາລະເນາະ ທ່ານຜູ້ຊົມ ບໍ່ເວົ້າຫຼາຍໃຫຍ່ຫ່າງເນາະ ມາກິນຕຳບັກຫຸ່ງນຳກັນ ມາແຊບໆ ນຳກັນມາເດີ. ແຊບໆ ນຳກັນເດີພີ່ນ້ອງເດີ ມື້ນີ້ ໂອ້ຍ ຄັກອີ່ຫຼີ. ອ້າວ ແຊບ. ແຊບອີ່ຫຼີເດີ. ໂອ້ ເຜັດແຮງທ່ານຜູ້ຊົມ ເຜັດແຮງເນາະ. ຂາຕັ້ງກ້ອງໂຕນີ້ມັນສັ່ນເນາະ ກໍເລີຍໄດ້ເຮັດແນວນີ້ເອົາ ກິນແບບຫອມ ອຸ້ມພາເຂົ້າກິນເນາະ. ເຜັດເນາະ ໃສ່ທັງໝາກເຜັດແຫ້ງ ທັງເຜັດດິບ. ຊ່ວງໃດເດ້ນີ້ ຊ່ວງເປັນຫວັດເປັນຫຍັງນະ. ເຜັດ ໂອ້. ໂອ້ ເຜັດ ທັງເຜັດທັງແຊບພີ່ນ້ອງ ໜ້າແດງແລ້ວ. ສ່ໝາກເຜັດປະມານສອງກຳ.